ໃຜທີ່ເປັນຕົວແທນແລ້ວບໍ່ຮູ້ຊິຂາຍຫຍັງດີເນາະ ສາມາດມາເບິ່ງຄລິບນີ້ໄດ້. ຄລິບນີ້ຈະເປັນແນະແນວວິທີການໃຊ້ເມນູຂາຍຫຍັງດີ. ເມນູຂາຍຫຍັງດີນີ້ຈະບອກວ່າສິນຄ້າຕົວໃດທີ່ຮ້ານຄ້າເຂົ້າໃໝ່ເນາະ, ສິນຄ້າຕົວໃດເຂົ້າໃໝ່ມັນກໍຈະບອກເນາະ, ສິນຄ້າມາໃໝ່ ອີ່ຫຍັງຕ່າງໆ ມີຮູບໃຫ້ເຮົາສາມາດດາວໂຫຼດໄດ້. ສົມມຸດວ່າເຮົາເບິ່ງຕົວນີ້ ເຮົາຈະດາວໂຫຼດຮູບນີ້ ກໍສາມາດດາວໂຫຼດໄດ້ເລີຍ ນີ້ ດາວໂຫຼດໄດ້ ໂອເຄ. ຫຼືວ່າເຮົາຈະດາວໂຫຼດທັງໝົດເລີຍກໍໄດ້ເນາະ. ນີ້ ສົມມຸດວ່າດາວໂຫຼດທັງໝົດ ດາວໂຫຼດທັງໝົດ ຕຶ້ມ ໄດ້ແລ້ວເນາະ. ມັນກໍຈະໄປເກັບຢູ່ທີ່ອັລບັມຮູບເຮົາແລ້ວເນາະ ໃນຕອນນີ້. ບໍ່ຈຳເປັນຕ້ອງໄປດາວໂຫຼດຮູບຢູ່ໃນ WhatsApp ເນາະ, ສາມາດດາວໂຫຼດຮູບຢູ່ຫັ້ນໄດ້ເລີຍ ນີ້ ເຫັນບໍ່? ເຕັມຢູ່ໃນນີ້ເລີຍ. ນີ້ຄືເມນູຂາຍຫຍັງດີເດີ. ແລ້ວຫຼັງຈາກນັ້ນມັນກໍຈະມີສະຕັອກໃຫ້ເຮົາເຫັນວ່າ ສິນຄ້າຕົວນີ້ມີສະຕັອກຈຳນວນເທົ່າໃດເນາະ, ເຫັນບໍ່? ໄຊ 32 34 36 ມີຈຳນວນເທົ່າໃດເນາະ. ທີ່ສຳຄັນທີ່ສຸດກໍຄືເມນູນີ້ເນາະ ມັນຈະມີແຄບຊັນໃຫ້ເວລາໄປໂພສເນາະ. ພວກເຮົາສາມາດດາວໂຫຼດຮູບປຶບ ແລ້ວກໍເອົາແຄບຊັນໄປໂພສໄດ້ເລີຍ. ນີ້ແຄບຊັນ ສາມາດເລືອກເອົາໄດ້ເລີຍເນາະ, ມີຫຼາຍຢ່າງ ແບບສັ້ນໆ ແບບຍາວໆ. ສາມາດຕັ້ງຄ່າໄດ້ວ່າໃຫ້ມັນເປັນຊື່ຮ້ານເຮົາບໍ່, ສົມມຸດວ່າຊື່ຮ້ານ AJ Silk ເບີໂທເດ້. ເວລາເຮົາຕັ້ງຄ່າເທື່ອໜຶ່ງເນາະ ມັນຈະຕິດຢູ່ຫັ້ນຕະຫຼອດເລີຍ 77973418. ຕົວນີ້ສາມາດເອົາທີ່ຢູ່ຮ້ານ ຫຼືວ່າເອົາລິ້ງເພຈເຮົາມາໃສ່ໄດ້ເນາະ ຕົວນີ້ ໂອເຄ. ຕົວນີ້ມັນຈະຢູ່ອັດຕະໂນມັດແລ້ວເນາະ, ເປັນລິ້ງທີ່ວ່າສາມາດເອົາໄປໃຊ້ ລູກຄ້າສາມາດຈິ້ມລິ້ງຕົວນີ້ກໍສາມາດສັ່ງເຄື່ອງຢູ່ຫັ້ນໄດ້ເນາະ. ສາມາດກັອບປີ້ຕົວນີ້ ກັອບປີ້ແຄບຊັນຕົວນີ້ເດີ ໄປໃສ່ໄດ້ເລີຍເນາະ. ສົມມຸດວ່າ ນີ້ ກັອບປີ້ໄປໃສ່ໄດ້ເລີຍ. ຄືວ່າເຮົາຈະໂພສຮູບໂຕຫວ່າງກີ້ນີ້ ທີ່ເຮົາໂຫຼດໄວ້ ກໍສາມາດເຮັດໄດ້ເລີຍເນາະ. ນີ້ ປະມານນີ້ ເອົາແຄບຊັນທີ່ວ່າເຮົາຫາກໍກັອບປີ້ມາວາງໄດ້ເລີຍ. ນີ້ ເຫັນບໍ່? ບໍ່ຈຳເປັນຕ້ອງຂຽນແຄບຊັນໃໝ່ເນາະ, ກັອບປີ້ຢູ່ຫັ້ນ ສະດວກສະບາຍເນາະ ກັບເມນູຂາຍຫຍັງດີ ຢູ່ບ່ອນນີ້ເດີ. ຕົວນີ້ຈະມີຕົວກອງເນາະ ວ່າສິນຄ້າຕົວໃດມາໃໝ່, ສິນຄ້າຕົວໃດທີ່ວ່າກຳໄລດີ ຫຼືວ່າສິນຄ້າຕົວໃດທີ່ວ່າຮ້ານກຳລັງເຊວຢູ່ ສາມາດເບິ່ງໄດ້ເນາະ. ເຊັ່ນວ່າຕົວນີ້ ເປັນສິນຄ້າທີ່ຮ້ານຄ້າເຊວຢູ່ ມັນກໍຈະບອກວ່າເຮົາຈະໄດ້ກຳໄລເທົ່າໃດເວລາທີ່ຂາຍສິນຄ້າຕົວນີ້ເນາະ. ລອງຫຼິ້ນເບິ່ງເດີ. ນີ້ຄືເມນູຂາຍຫຍັງດີຢູ່ໃນແອັບຕົວແທນຂອງພວກເຮົາເດີ. ແລະ ພວກເຮົາຈະສັງເກດເຫັນຕົວເລກຢູ່ທາງເທິງແມ່ນບໍ່? ຕົວເລກ 02571 ຕົວເລກອັນນີ້ຄືຕົວເລກອີ່ຫຍັງເນາະ? ຕົວເລກອັນນີ້ກໍຄືເວລາເຮົາດາວໂຫຼດຮູບໄປນະ ມັນກໍຈະຕິດຢູ່ໃນນີ້ ແລະ ເວລາທີ່ເຮົາຈະສ້າງອໍເດີຫັ້ນນະ ແລ້ວເຮົາຄົ້ນສິນຄ້າບໍ່ເຫັນ ຊອກຫາສິນຄ້າບໍ່ເຫັນນະ ເຮົາສາມາດຄົ້ນຫາດ້ວຍການພິມຕົວເລກຕົວນີ້ເຂົ້າໄປໄດ້ ເຊັ່ນວ່າ 02571 ເດີ. ສົມມຸດວ່າເຮົາໄປສ້າງອໍເດີແລ້ວບໍ່ເຫັນເນາະ ເຮົາຊອກຮູບບໍ່ເຫັນ ຊອກຈັ່ງໃດກໍບໍ່ເຫັນ ພວກເຮົາສາມາດຄົ້ນຫາໄດ້ 02571 ນີ້ມັນກໍຈະຂຶ້ນມາແລ້ວເນາະ. ນີ້ ຕົວເລກຢູ່ຂ້າງເທິງມີຄວາມສຳຄັນຕົວນີ້ເນາະ. ນີ້ຄືເມນູຂາຍຫຍັງດີ ທີ່ເຮົາສາມາດກັອບປີ້ແຄບຊັນ ແລ້ວກໍດາວໂຫຼດຮູບໄປໃຊ້ໄດ້ເລີຍ ບໍ່ຈຳເປັນຂຽນແຄບຊັນໃໝ່ເນາະ. ດາວໂຫຼດຮູບແລ້ວໄປໂພສຢູ່ໃນເຟສບຸກ ເພື່ອຮັບອໍເດີໄດ້ເລີຍ.